ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາຊິມາເວົ້າເລື່ອງອ້າຍບ່າວອາເມລິກາໄປມັກສາວລາວເນາະ. ເລື່ອງລາວຂອງອ້າຍບ່າວເມກາຍັງບໍ່ສຸດພີ່ນ້ອງ, ແຕ່ວ່າມື້ນີ້ເຮົາມີຄລິບມາຝາກທຸກຄົນ ທີ່ຫຼາຍໆຄົນມີຄຳຖາມ, ທີ່ຫຼາຍໆຄົນຢາກຖາມ, ທີ່ຫຼາຍໆຄົນຢາກຮູ້. ຄລິບນີ້ມີຄຳຕອບທຸກເລື່ອງລາວເນາະ. ບາງຄົນກໍຢາກຮູ້ວ່າ ເປັນຫຍັງລາວຈຶ່ງໄປຊອກເອົາເມຍຢູ່ເມືອງລາວ? ແລ້ວພໍ່ຕູ້ມີເງິນຫຼາຍສ່ຳໃດ ຈຶ່ງຊິໄປເອົາຜູ້ສາວຢູ່ເມືອງລາວ? ບໍ່ຢ້ານເຂົາເຈົ້າຫຼອກບໍ? ແມ່ນເນາະ. ລາວໃຊ້ຄຳສຳພາດຫຼາຍໆຊ່ອງທີ່ໄປສຳພາດລາວ. ຄລິບນີ້ລາວຄືແບບແມ່ບ້ານລະ ລາວຊິຕອບໃຫ້ທຸກໆສິ່ງທຸກຢ່າງ. ແມ່ນ, ແຕ່ວ່າສິ່ງສຳຄັນຄືເພິ່ນບໍ່ຢາກໃຫ້ເອີ້ນພໍ່ຕູ້. ແມ່ນ, ຮ້ອງອ້າຍ. ຕ້ອງເອີ້ນອ້າຍເນາະ ເພາະວ່າເບິ່ງໜ້າຕາແລ້ວກໍຍັງໜຸ່ມຢູ່ເດ້. ແມ່ນ. ອ້າຍກໍອ້າຍເນາະ. ອ້າຍກໍອ້າຍເນາະ. ແຕ່ວ່າບໍ່ເວົ້າຫຼາຍຢາຍຫ່າງ ໄປເບິ່ງຄລິບເນາະພີ່ນ້ອງເນາະ. ສະບາຍດີເບິດທຸກຄົນເດີ. ມາເຈີອ້າຍເພິ່ນຢູ່ຫ້ອງພັກບາດນີ້ທຸກຄົນເດ້. ນີ້ລະມາຈາກອາເມລິກາ ເລົ່າເລື່ອງໄປແລ້ວລະ ຄົນໂດ່ງດັງ ຄັນຊິເວົ້າ ເປັນເລື່ອງເປັນລາວ ໂຊຊຽວກຳລັງເປັນກະແສໂດ່ງດັງຫຼາຍ ໄປໃສເຂົາກໍຖາມ ແຕ່ວ່າເປັນເລື່ອງເປັນລາວມາອາເມລິການີ້ມາຊອກຫາລູກຫາເມຍ ຫວັງຢາກມີຄອບ ຕາມຫາຄົນຮັກ ຢາກມີຄອບມີຄົວ. ໂດຍ. ກໍເລີຍມາແບບນີ້ແຫຼະ ບັງເອີນມາກໍມາພໍ້ນ້ອງຜູ້ມິນຕານີ້ກ່ອນ. ໂດຍ. ພໍດີເລີຍມີເລື່ອງກັນໜ້ອຍໜຶ່ງ ກໍເລີຍບໍ່ໄປແວ່ລາວ ວ່າຊິລົງມາແຕ່ງແລ້ວ ຮຽບຮ້ອຍ ເວົ້າກັນແລ້ວ ເລີຍກາຍໄປທາງອື່ນ ກາຍໄປທາງອື່ນ ແລ້ວກໍກາຍໄປກາຍມາ ກໍເລີຍພໍ້ໄປຫຼາຍຄົນຢູ່ ເວົ້າສະຫຼຸບໄປໂລດ ມາພໍ້ນ້ອງສົມຫວັງນີ້ ລະບັງເອີນວ່າຊິເອົາກັນ ກໍເລີຍບັງເອີນໄວໂພດ ມື້ດຽວ. ໂອ້ ມື້ດຽວເລີຍ. ມື້ດຽວ ກໍເລີຍແຕ່ງງານໂລດ ເອົາສິນສອດໃຫ້ໂລດ. ເລື່ອງສິນສອດເລື່ອງນັ້ນມັນທຳມະດາ ຂ້ອຍເວົ້າໄວ້ແລ້ວ ໃຜກໍຢ່າ ຂ້ອຍຕ້ອງເອົາ 50 ລ້ານ ຄຳ 2 ບາດ ງົວສອງໂຕ. ອໍ ອັນນີ້ຄືອ້າຍສະເໜີ. ສະເໜີໃຫ້ໃຜເບິດສຸຄົນ. ເຖິງອ້າຍຊິຄົບກັບໃຜ ຊິເອົາກັບໃຜກໍຕ້ອງ ໃຜກໍຈະສະເໜີໂຕນີ້ ເວົ້າໂລດ ຊິເອົາອ້າຍບໍ່ ຂ້ອຍຊິຮັບລ້ຽງ. ຂ້ອຍມີເງິນຢູ່ ເງິນຣີທາຍຂ້ອຍຫັ້ນປະມານ 2,000 ໂດລາ ເດືອນໜຶ່ງ ຊິໄດ້ຢູ່ 40 ລ້ານ. ໂດຍ ແຕ່ລະເດືອນບໍ່? ແຕ່ລະເດືອນ ຂ້ອຍຊິໃຫ້ເມຍຜູ້ໃດກໍຢ່າ ອອກການໂລດ ຂ້ອຍບອກ ແລ້ວຂ້ອຍຊິໃຫ້ 10 ລ້ານ ລ້ຽງເອງລະ. ໂດຍ. ບໍ່ໄດ້ໃຫ້ ບໍ່ໃຫ້ຫຍັງນະ. ບໍ່ໃຫ້ເຮັດວຽກເລີຍເນາະ. ບໍ່ ໃຫ້ຢູ່ແບບສະບາຍເລີຍເນາະ ສະບາຍເລີຍໂລດ. ໂອ້ 40 ລ້ານຫຼາຍໄດ໋ເນາະ ຢູ່ບ້ານເຮົາເນາະ. ໂອ້ ຫຼາຍເຕີບແລ້ວ ແມ່ນລະ ໄດ້ເດືອນລະ 40 ລ້ານ ຢູ່ບ້ານເຮົານະ. 10 ລ້ານກໍກິນບໍ່ເບິດ ຖືກຜູ້ສາວຖາມ ຕົວຢ່າງວ່າມາພໍ້ນີ້ ສາວມິນຕານີ້ ເປັນຜູ້ທີຫ້າທີ່ພໍ້ມານີ້. ໂອ້. ນ້ອງມິນຕາເປັນຄົນທີຫ້າ. ນຳມາພໍ້ຜູ້ນີ້ ຖາມຜູ້ໃດເຂົາກໍວ່າຂໍແດ່ຈັກເດືອນສອງເດືອນ. ໂອ້. ແລ້ວກໍເລີຍບໍ່ເອົາ. ຄືຄົນທີ່ຜ່ານມານັ້ນ ເຂົາຂໍເບິ່ງໃຈກັບອ້າຍຈັກສອງສາມເດືອນ. ສອງສາມເດືອນ ເອົາເບິດ ແຕ່ວ່າມັນ ຂ້ອຍບໍ່ເອົາ. ກໍຄືມັນດົນເກີນສຳລັບອ້າຍບໍ່? ບໍ່ ມາເວົ້າເຮົາແລ້ວກໍເອົາໂລດເລີຍ. ເວົ້າວ່າຄົນໃຈຮ້ອນເນາະ ກໍບໍ່ຮູ້ຕ່ຳຮູ້ສູງ. ຖືກໃຈລາວເລີຍແມ່ນບໍ່ພໍ່? ກໍເວົ້າຈັ່ງຊີ້ແຫຼະ ຖືກໃຈແຕ່ງຊິເອົາໂລດນະ. ບາດນີ້ມັນຜູ້ທີຫ້າມາເຈີນ້ອງມິນຕານີ້. ໂດຍ. ຖາມວ່ານ້ອງເອົາອ້າຍບໍ່? ເອົາ. ແມ່ກໍວ່າເອົາ. ໂອເຄ ຄັນເອົາລະ ເຈົ້າເຊົາເຮັດການຊະມື້ອື່ນນີ້ນະ ໄປບອກເຂົາຄອບເຂົາໂລດ ເຂົາກໍຈະເອົາເຈົ້າ 5 ລ້ານກ່ອນ. ໂອເຄ ລາວກໍເຊົາເບິດລຽບຮ້ອຍ. ກໍບັງເອີນບາດນີ້ຄັນຊິແຕ່ງດອງ ເຂົາວ່າຊິແຕ່ງດອງໄວໆນີ້. ຂ້ອຍມາແຕ່ອາເມລິກາ ເອົາມາໄດ້ 10 ພັນ. 10 ພັນໂດລາ. ບາດນີ້ຂ້ອຍລະ ເຂົາລະເວົ້າຫຼາຍ ຂ້ອຍລະເອົາມາແຕ່ 3,000. ບາດນີ້ຄ່າແຕ່ງດອງເຂົາລະ 10 ພັນ ສຳລັບອັນນ່າ ງົວອັນສອງໂຕ ຄຳ 2 ບາດ ແລ້ວກໍ 50 ລ້ານ ມັນ 10 ພັນໂດລາ. ໂອ້ ສະເພາະອັນທັງຄຳກັບງົວນີ້ເນາະ. ຂ້ອຍກໍມີສ້ອຍຄໍເສັ້ນໜຶ່ງ 5 ບາດ ຂ້ອຍວ່າເອົາຈັ່ງໃດກໍຢ່າ ເອົາບັກ 5 ບາດນີ້ແຫຼະໃຫ້ໂລດ. ສາຍເປຂະໜາດເນາະ. ກໍບໍ່ວ່າເດ້ ເຮົາ ມັນງົບປະມານມັນໄລ່ກັນເດ້ ໄລ່ເລ່ຍກັນ. ເອົາໃຫ້ເລີຍບໍ່? ໃຫ້ເລີຍ. ກົດໃຫ້ເລີຍ. ບໍ່ວ່າ ຄັນຜູ້ໃດຊິເອົານະ ເອົາໃຫ້ໂລດ. ໂດຍ. ໂອ້ ເຂົ້າໃຈ ຄັນຜູ້ໃດຊິເອົາລາວເປັນລູກເປັນຜົວນະ ລາວໃຫ້ເລີຍຄຳ ໃຫ້ແມ່ ອັນນີ້ໃຫ້ແມ່ຊື່ໆ ຄ່າແມ່ນົມ. ຄ່າແມ່ນົມນີ້ 5 ບາດ ສະເພາະໃຫ້ແມ່ວ່າຊັ້ນຊະ. ໃຫ້ແມ່ ບາດແລ້ວລະແຕ່ງດອງຫັ້ນຕ່າງຫາກ. ອັນໂຕຊື້ງົວຊື້ຄວາຍນີ້ມັນຂ້ອຍຮັບອີກ. ກໍງົບປະມານວ່າໝ່ອງ 20 ພັນລະ ເພິ່ນກໍຕົກລົງມານີ້ ຂ້ອຍລະວ່າ ໂອ້ ບໍ່ມີເງິນ ໄປເອົາມື້ລະພັນ ມື້ລະພັນ ໂອ້ ບໍ່ໄຫວດອກ. ຂ້ອຍລະກັບເມືອອາເມລິກາ. ໂດຍ. ເມືອເອົາເງິນບາດນີ້ນະ. ໂອ້ ຄືເມືອອາເມລິກາເທື່ອໜຶ່ງແລ້ວບໍ່ນີ້? ເມືອເທື່ອໜຶ່ງແລ້ວ ມາແລ້ວ ຊິມາແຕ່ງນ້ອງຜູ້ນີ້. ໂອ້ ເວົ້າກັນແລ້ວ ລົມກັນແລ້ວ ອ້າຍຊິຊື້ລົດ ຊິມາແຕ່ງນ້ອງ 10 ພັນ ແລ້ວກໍຄ່າດອງນີ້ ແລ້ວກໍຊິປຸກເຮືອນປຸກຊານນີ້ຢູ່ນຳກັນ. ໂອ້ ກັບຜູ້ຊິ ເອົາ ຜູ້ດຽວນີ້ ຜູ້ດຽວນີ້ກັບມິນຕານີ້ບໍ່? ໂດຍ ແມ່ນລະ. ບັດແລ້ວກໍພໍດີເກີດເມືອພຸ້ນ ແລ້ວກໍລະແວງແດ່ໜ້ອຍໜຶ່ງ ອັນໃດເວົ້າບໍ່ເຂົ້າໃຈກັນໜ້ອຍໜຶ່ງ ນ້ອງກໍຄຽດ. ຂ້ອຍກໍຄຽດ ວ່ານ້ອງນີ້ບໍ່ໂທມາຫາແນວນີ້ແນວນັ້ນ ມັນເປັນອີ່ຫຍັງນໍວ່າ. ແຕ່ຕອນນີ້ໄດ້ລົງໄດ້ຄຸຍກັນແລ້ວບໍ່? ຕອນນີ້ວ່າກໍເລີຍຫ່າງ. ຫຼັງຈາກຫັ້ນ ຂ້ອຍລົງມາເທື່ອສອງຊິມາເອົາແລ້ວເດ້ຫັ້ນ. ໂອ້ ກໍເລີຍ ຫ້ວຍ ເວົ້າບໍ່ເຂົ້າກັນເນາະ ຂ້ອຍກໍຖາມວ່າ ນ້ອງຊິເຮັດຈັ່ງໃດ ຊິບໍ່ເອົາບໍ່? ລາວວ່າ ບໍ່ເອົາກໍໄດ້. ຂ້ອຍກໍເລີຍໄປຊອກເອົາຜູ້ໃໝ່. ໂອ້ ຊອກຜູ້ໃໝ່ ອັນວ່າຊິເອົາ ກໍຜູ້ນັ້ນກໍວາງໄວ້ຫັ້ນ ເວົ້າຕັດໄປໂລດ ແລ້ວກໍມາພໍ້ນ້ອງສົມຫວັງນີ້. ພໍ້ນ້ອງສົມຫວັງນີ້ກໍ ເຮົາບໍ່ເວົ້າໄປຫຼາຍດອກ ມີແຕ່ວ່າ ລາວເຈົ້າເປັນຄົນງາມເນາະ ຂ້ອຍເຫັນເຈົ້າ ເຈົ້າເປັນຢູທູບ ເຈົ້າຄືເປັນແນວນີ້ ຂ້ອຍຢາກໄດ້ເຈົ້າໄດ໋ດຽວນີ້. ລາວວ່າ ເອົາ ເອົາກໍເອົາ ເອົາກໍເອົາ ຢູ່ຊັ້ນ. ບາດແລ້ວກໍມື້ໜ້າມື້ໃນມາແລ້ວກໍມາຫາພໍ່ຫາແມ່ ແລ້ວກໍເລີຍເອົາສິນສອດວາງລົງ ນາຍບ້ານມາເວົ້າກັນໂລດ ມື້ໜ້າມາກໍສູ່ຂວັນໂລດ. ແລ້ວກໍເລີຍຢູ່ນຳກັນໄດ້ ຄືຕາມເລື່ອງຫັ້ນລະ 19 ມື້ 19 ມື້. ພໍ້ກັນດົນບໍ່ພໍ່? ມື້ດຽວແຫຼະເອົາເລີຍ? ມື້ດຽວ ມື້ດຽວ ແຕ່ວ່າເຄີຍເຫັນລາວແລ້ວ. ໂອ້ ເຄີຍເຫັນລາວມາກ່ອນແລ້ວ. ລະແມ່ລາວຫັ້ນກໍເປັນຢູທູບ ແມ່ລາວກໍເປັນຢູທູບ ນຳເຮົາໄປຕະຫຼອດ ຮອດທາງພຸ້ນລະ ພໍ້ຜູ້ໃດກໍພາໄປເບິດ ຈົນມາພໍ້ນ້ອງສົມຫວັງນີ້ລະ. ແຕ່ວ່າບໍ່ເວົ້າຫຼອກ ເວົ້າແຕ່ວ່າລາວມາ ພໍດີບັງເອີນພໍ້ ເຂົາກໍຖາມເອົາກັນເນາະ ເອົາກໍເອົາ. ແລ້ວກໍເລີຍມື້ໜ້າມາກໍເລີຍໄປຖາມລາວ ລາວວ່າເອົາວ່າຊັ້ນ. ຂ້ອຍວ່າຊິເອົາຜູ້ໜຶ່ງ ລາວວ່າຂໍຮ້ອງຢາກໄດ້ອ້າຍ ປ່ຽນໃຈຊະນາ. ຂ້ອຍວ່າປ່ຽນບໍ່ໄດ້ ຂ້ອຍຕ້ອງເອົາຜູ້ນັ້ນ. ກໍເລີຍບັງເອີນ ກໍເວົ້າກັບຜູ້ນັ້ນກໍປີ້ນຄວາມໄປວ່າຂໍເວລາແດ່ ໃຫ້ນ້ອງມີເວລາໄດ້ຈັກເດືອນສອງເດືອນ. ບໍ່ໄດ້ ຂ້ອຍວ່າ ຕ້ອງ 3 ມື້ ຫຼື ທິດໜຶ່ງນີ້ ເພາະວ່າ ຈັດງານໂລດ. ເພາະວ່າຕັ້ງໃຈມາ ຕັ້ງໃຈຊິມາເອົາ ຕັ້ງໃຈມາຊິມາ ມັນດົນແລ້ວ ມັນດົນແລ້ວ ຊື່ໄປຫັ້ນນະ. ຢາກມີຄອບຄົວເນາະພໍ່ເນາະ. ແມ່ນ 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 ຕັ້ງໃຈແນວນັ້ນ ບໍ່ແມ່ນມາຫາເລື່ອງ. ຄັນຊິໄປຫາເລື່ອງຜູ້ແຊຜູ້ສາວ ມັນບໍ່ເອິດຢູ່ນຳຂ້າງຖະໜົນນະ. ຊື້ເອົາແລ້ວເນາະ. ບໍ່ເອົາ. ອັນນີ້ເຮົາກໍບໍ່ໄດ້ຢາກໄດ້ແບບນັ້ນ. ບໍ່ ໄດ້ແບບວ່າເປັນຄອບເປັນຄົວເນາະ. ມີຄອບມີຄົວ ຂ້ອຍນຳຢູທູບນີ້ລະມາ. ໂອ້ ຂ້ອຍຢູ່ອາເມລິກາບໍ່ຮູ້ຈັກໃຜ. ຂ້ອຍເຫັນຢູທູບຂອງສາວອັນນ່າ ບຸນລາບ ບຸນປຽງນີ້. ຂ້ອຍເລີຍ ໂອ້ ມີຜູ້ສາວເນາະ ໂອ້ ຖືກໃຈລະວ່າ. ຂ້ອຍກໍຖ່າຍໄວ້ ຖ່າຍໄວ້ ແຕ່ລະຄົນ ແຕ່ລະຄົນລຽນມາ. ລົງມາແລ້ວກໍມາຖາມຜູ້ນີ້ຢູ່ໃສ? ຄັນບໍ່ສົມຫວັງກັບຜູ້ນີ້ກໍຊິໄດ້ໄປຫາຜູ້ນີ້ນະເນາະ ແມ່ນບໍ່? ແມ່ນ ແມ່ນ ເພາະວ່າເຮົາ ແມ່ນ ອັນນີ້ ເຮົາກໍຕັ້ງໃຈຢາກມາເອົາລູກເອົາເມຍຢູ່ແລ້ວເນາະ. ມີເປົ້າໝາຍໄວ້ແລ້ວນະ. ບໍ່ ແຕ່ວ່າຫັ້ນລະ ຊິເອົາຜູ້ນີ້ລະ ມັນລະບັງເອີນມີຊຳຕິງເຮັດໃຫ້ຊີວິດຂ້ອຍ ຕ້ອງມາເຈີ. ຄັນຊິເວົ້າລະ ຄົນຊ່ວຍບຸນວາດສະໜາ ມັນຊິມາເປັນຈັ່ງຊີ້. ຂ້ອຍກັບອາຈານເວົ້ານີ້ ເຈົ້າຊິເປັນແນວນີ້ຕະຫຼອດໄປ. ໂອ້ ໂອ້ ຄືທາງອາຈານເຄີຍທັກອັນອ້າຍມາ ເວົ້າແລ້ວ ເວົ້າແລ້ວ. ໂອ້ ແມ່ນ ຫົວຂ້ອຍໄປວັດອັນນ່າ ອັນທາດອີຫັງ ອາຈານກໍເວົ້າຄືກັນ. ເຈົ້ານີ້ຫົວໃຈພະເວດ ປາລູກປາເມຍມາ ເຮົາບໍ່ໄດ້ປານະ. ໂອ້ ປາ ວ່າປາ ປາ ຖືກ ເມຍຂ້ອຍກໍຖິ້ມ ລູກຫຼານກໍມີ ລູກຫຼານກໍທານ ຫົວໃຈພະເວດວ່າຊັ້ນ. ໂອ້ ບັດເວົ້າສຸດທ້າຍມາລະວ່າ ຊິໄດ້ປາເມຍຢູ່ວ່າຊັ້ນ. ໂອ້ຍ ຂ້ອຍກໍໄຫ້ຂຶ້ນກັບບ້ານໂລດ. ໂອ້ ອາຈານວ່າ ມັນບໍ່ແມ່ນແນວນັ້ນ. ບໍ່ແມ່ນຊິເອົາສົມຫວັງນີ້ປາ. ມັນເປັນເລື່ອງຫຍັງວະ? ບໍ່ແມ່ນ ເວົ້າເລື່ອງເມຍເກົ່າຢູ່ພຸ້ນ. ເຈົ້າປາມານະ ບໍ່ແມ່ນເລື່ອງນີ້ເດີວ່າຊັ້ນ. ໂອ້ ຂ້ອຍກໍດີໃຈຄືນ. ໂອ້ ສົມຫວັງກໍໄປນຳກັນເດ້. ໄປໄຫວ້ພະທາດອີຫັງນັ້ນເດ້. ຄືທາງໝໍເພິ່ນທ້ວງ ທ້ວງກັບອະດີດເມຍເກົ່າອ້າຍ. ແມ່ນ ຂ້ອຍລະຄິດວ່າຊິເມຍຜູ້ນີ້. ໂອ້ ຍັງບໍ່ທັນໄດ້ເອົາກັນເທື່ອ. ປະກັນແລ້ວ ເອົາແລ້ວ ໂອ້ຍ ເຂົາກໍໄຫ້ໂລດແລ້ວ ຄົນໃຈອ່ອນເນາະ. ເພິ່ນລະເວົ້າ ໂອ້ ບໍ່ແມ່ນ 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 ພໍ່ເອີຍ ວ່າຊັ້ນ. ເລື່ອງນັ້ນແລ້ວໄປເນາະ ບັດນີ້ ໂດຍ ເຮົາມາແຕ່ງງານກັບສາວສົມຫວັງ ສົມຫວັງນີ້ກໍບໍ່ໄດ້ມີອີ່ຫຍັງດອກ ຮັກກັນຢູ່ ລາວກໍຮັກຢູ່ ມາຊີວິດຂາດບໍ່ໄດ້ກັນ. ລາວລະມັກກິນເຫຼົ້າກິນເບຍໄປທາງນັ້ນ ມີໝູ່ມີ ເຮົາບໍ່ມັກ ຢາກໃຫ້ເຊົາ ເຊົາໄດ້ບໍ່ນ້ອງ? ລາວກໍວ່າເຊົາບໍ່ໄດ້ ປີໜຶ່ງຂໍກິນເທື່ອໜຶ່ງແດ່. ພໍ່ຕູ້ແມ່ຕູ້ກໍເວົ້າຢູ່ ກໍໃຫ້ລາວກິນ ເຈົ້າກໍກິນນຳລາວຊະເດຊັ້ນ. ບໍ່ໄດ້ ຂ້ອຍວ່າ ບໍ່ໄດ້ເດັດຂາດ ຄັນເຈົ້າເວົ້າຫຼາຍນີ້ ຂ້ອຍຖືກະເປົາລາກເມືອໂລດຢູ່ນີ້. ຂ້ອຍຊິລາກເມືອຫຼາຍເທື່ອລະໃສ່ເຫຼົ້າ. ກໍຢູ່ຈົນຮອດນັ້ນລະ ບັດມື້ສຸດທ້າຍມັນລະມີເລື່ອງຫັ້ນລະ. ແຕ່ວ່າເລື່ອງນີ້ກໍມີອອກຫຼາຍແລ້ວ ຢູທູບນະ ບໍ່ຕ້ອງເວົ້າມາດອກ. ໂດຍໆ ມີແຕ່ວ່າຂ້ອຍບໍ່ຢາກໃຫ້ຄົນເວົ້າໃຫ້ນ້ອງຜູ້ນີ້ ບໍ່ຢາກໃຫ້ຄົນເວົ້າເລື່ອງ ເວົ້າວ່າລາວນີ້ຢາກໄດ້ເງິນຂ້ອຍ. ໂອ້ ມັນບໍ່ແມ່ນ ເລື່ອງນີ້ບໍ່ມີຄວາມຈິງ ຂ້ອຍຕັ້ງໃຫ້ລາວ. ຂ້ອຍເປັນຄົນແນວນັ້ນ ເວົ້າມາແຕ່ມື້ຂ້ອຍຍ່າງລົງພຸ້ນນະ ຂ້ອຍບໍ່ເອົາ. ເອົາໃຜກໍຢ່າ ຂ້ອຍເອົາໃຫ້ເບິດເງິນຫັ້ນ. ຄືວ່າໃຫ້ແລ້ວກໍໃຫ້ໄປເລີຍ ໃຫ້ໄປເລີຍ ຂ້ອຍບໍ່ເອົາ ແຕ່ວ່າຢ່າເວົ້າໃຫ້ນ້ອງວ່ານີ້ມັກຫາວິທີເອົາເງິນຂ້ອຍ. ບໍ່ຢາກໃຫ້ເວົ້າ ໃຫ້ຂໍໂທດຫຼາຍໆຄົນນັ້ນເຂົ້າໃຈແດ່ ຜູ້ໃດທີ່ອັນເວົ້າວ່າລາວຢາກໄດ້ເງິນໄດ້ຄຳ ຢາກຖືກໃຫ້ແຕ່ງ. ຂໍໂທດ ແລ້ວກໍບໍ່ມີດອກເລື່ອງນີ້ນະ ໃຫ້ເວົ້າຊັ້ນໃຫ້ເຂົ້າໃຈເດີ ລະບອກກັນຫຼາຍໆຄົນໄປແດ່. ເລື່ອງນ້ອງສົມຫວັງນີ້ຈົບໄປແລ້ວ. ມື້ອັນນ່າ ຕອນແລງມາຫັ້ນໄປເວົ້າກັນແລ້ວລຽບຮ້ອຍ ມີອອກຢູທູບເບິດແລ້ວ. ນາຍບ້ານອັນນີ້ມາເວົ້າມີຢູ່ຫັ້ນລະ ຄັນຄົນຟັງ ເວົ້າເທົ່ານີ້ກໍເຂົ້າໃຈລະ. ໂດຍ ໃຫ້ ຟັງເອົາຄວາມຈິງຫັ້ນລະ. ບັດແລ້ວລະຂ້ອຍກໍມື້ແລງມາປະ ຂ້ອຍກໍໄປວັດຫັ້ນ. ຂ້ອຍຄິດວ່າມື້ອື່ນເຊົ້ານີ້ຂ້ອຍຕ້ອງໄປທາດມີຮັງນີ້ ຂ້ອຍຕ້ອງເອົາດອກໄມ້ໄປບູຊາວ່າປະກັນແລ້ວ ຕ້ອງໄປສົມມາ. ນ້ອງອັນນ່າມິນຕານີ້ກໍອັນໜຶ່ງ ເພາະວ່າຂ້ອຍບໍ່ໄປຫາລາວແລ້ວ ຂ້ອຍຖິ້ມລາວ. ບັດນີ້ໄປເວົ້າໃຫ້ອາຈານຟັງ ເຮັດແລ້ວ ອາຈານວ່າບໍ່ໄດ້ ມັນຊິເປັນເວນເປັນກຳ ຈະຕ້ອງເຮັດຂັນຫ້າໄປຄາລະວະແມ່ສາວມິນຕານີ້ ໃຫ້ໄປເດີວ່າຊັ້ນ. ບັງເອີນຂ້ອຍກໍ ຫ້ວຍ ຄິດໄດ້ ຂ້ອຍກໍໄປເອົາດອກໄມ້ຂັນຫ້າຢູ່ໜ້າວັດຫັ້ນໂລດແຫຼະ. ອັນສົມມາໄປແລ້ວໂລດນະ ໄປຂໍສົມມາແມ່ນ້ອງມິນຕາ. ບັດນີ້ຂ້ອຍລະເອົາໄປ ພໍ່ແມ່ກໍຢູ່ວ່າຊັ້ນ. ຂ້ອຍຊິໄປສົມມາເຈົ້າເດີ ຖ້າຢູ່ຫັ້ນເດີ ໝ່ອງຊົ່ວໂມງຊິຮອດ. ຂ້ອຍກໍໄປອີ່ຫຼີ. ພໍ່ກໍຢູ່ຫັ້ນ ສາວມິນຕາໄປພໍ້ຢູ່ຮ້ານໜ້າບ້ານຫັ້ນ ວ່າຊິຊື້ຂອງກິນໄປ ອັນຫຼິ້ນນຳເຂົາເຈົ້າຫັ້ນລະ. ໄປພໍ້ລາວຢູ່ຫັ້ນວ່າ ໂອ້ຍ ນ້ອງເປັນຈັ່ງໃດ ສະບາຍດີຢູ່ບໍ່? ວ່າຊັ້ນ ອ້າຍຊິເຂົ້າໄປໃນເດີ ຊື້ເຄື່ອງກ່ອນ. ພໍດີບັງເອີນແລ້ວ ລະຂ້ອຍກໍເຂົ້າໄປໃນ ແມ່ກໍຢູ່ຫັ້ນກັບພໍ່. ແລ້ວຫຼັງຈາກທີ່ວ່າອ້າຍຖືຂັນຫ້າໄປຂໍຂະມາແລ້ວ ທາງແມ່ນ້ອງມິນຕາເພິ່ນວ່າແນວໃດ? ກໍຍັງວ່າ ເຂົາເວົ້າໄປນີ້ລະ ເຂົາກໍເອົາຂັນຫ້າໄປ ເຂົາກໍຍົກຂຶ້ນລົດ ເອົາຂໍນັ້ນ ອະໄພຍະໂທດເດີ ຢ່າໃຫ້ເປັນເວນເປັນກຳ. ເພິ່ນກໍຮັບເອົາໂລດສອງຄົນເທົ່ານັ້ນ ຄາມືໂລດ. ບໍ່ໃຫ້ເປັນເວນເປັນກຳ ເພິ່ນກໍເວົ້າຈັ່ງຊັ້ນລະ. ແລ້ວເຈົ້າຊິໄປໃສຕໍ່ລູກເອີຍ? ໂອ້ ອັນນີ້ຄືທາງຝ່າຍແມ່ເວົ້າ ຝ່າຍແມ່ເວົ້າ. ວ່າຂ້ອຍກໍຊິໄປຕາມເວນຕາມກຳຕາມດວງຂ້ອຍນີ້ລະ ຂ້ອຍວ່າ. ມາຄິດໄດ້ລະເຫັນນ້ອງມິນຕານັ່ງຢູ່ຫັ້ນບາດນີ້. ໂອ້ຍ ນ້ອງເອີຍ ວ່າເປັນແນວໃດ ສະບາຍດີຢູ່ບໍ່? ບໍ່ຄຽດໃຫ້ອ້າຍບໍ່? ບໍ່. ນ້ອງເຫັນເບິດ ເລື່ອງອັນຮູບອັນນີ້ອັນນັ້ນຫັ້ນ ຕັ້ງແຕ່ອ້າຍເອົາກັບສາວສົມຫວັງນີ້ ເຫັນເບິດ. ກັບພໍ່ກັບແມ່ໄດ້ເບິ່ງກັນຕະຫຼອດຢູ່ວ່າຊັ້ນ. ຂ້ອຍລະຖາມວ່າ ເຈົ້າຊິເອົາຂ້ອຍບໍ່? ຊິເອົາຄືນບໍ່? ນ້ອງບໍ່ຄຽດບໍ່? ເອົາ. ໂອ້ ໂອ້ ລາວກໍຍັງວ່າເອົາແມ່ນບໍ່? ລາວວ່າເອົາ. ເຖິງຊິເຫັນຮູບນັ້ນຫຼຸດອອກມາແມ່ນຫຍັງແນວບໍ່ດີກັນ ນ້ອງເພິ່ນຍັງຮັບອ້າຍໄດ້ຢູ່. ຍັງຮັບ. ໂອ້ ສະແດງວ່າລາວມັກ ມັກ ຢູ່ເນາະ. ມັກ ມັກໄດ້ນະ. ລາວຍັງນ້ອຍກໍຍັງວ່າ ໂດຍ 18 ປີ. 18 ປີ. ລາວຍັງເປັນເດັກນ້ອຍ ຫຼິ້ນແບບເດັກນ້ອຍຢູ່ ເຂົ້າໃຈບໍ່ລະ? ລາວລະວ່າເວຈັກໜ້ອຍ ບາດນີ້ຊິເອົາ. ພໍ່ລົມກັບອັນນ້ອງມິນຕານີ້ໄດ້ຈັກເດືອນຈັກປີແລ້ວພໍ່? ບໍ່ໄດ້ຮອດປີແລ້ວ ລົງມາຊຸດກ່ອນນີ້ກໍໄດ້ລາວເດືອນປາຍ. ປະມານເດືອນປາຍເນາະ. ເດືອນປາຍ. ຂ້ອຍກໍຊື້ລົດຊື້ລາງໃຫ້ ຊື້ນີ້ຊື້ນັ້ນ ແລ້ວກໍພາໄປຄູ່ມື້ ມາຮັບເອົາຢູ່ໂຮງແຮມນີ້ແຕ່ລະມື້ ແລ້ວກໍໄປກິນເຂົ້າຢູ່ພາກ ຢູ່ອັນໜອງຜາຍຫັ້ນ. ໂອ້ ຄູ່ມື້ລາວມາຊ້ອນເອົາ. ຄືທຸກມື້ນີ້ບໍ່? ບໍ່ ທີ່ຜ່ານມາ ໄດ້ຜ່ານມາຫັ້ນ. ອໍ. ບາດແລ້ວ ແລ້ວກໍຈັ່ງຊັ້ນແຫຼະ ໄປພໍ້ກັນກິນກັນຢູ່ນຳກັນ ແລ້ວຂ້ອຍວ່າລາວນີ້ຮັກຂ້ອຍ ຮັກ ເຂົາວ່າ ໂດຍ ຕ່າງຝ່າຍຕ່າງຮັກ. ກໍຄືຕອນນັ້ນນະວ່າໝັ້ນໃຈແລ້ວແມ່ນບໍ່? ໝັ້ນໃຈ ຂ້ອຍລະມີເລື່ອງລົງມາວ່າຊິເອົາຄັກໆແລ້ວ. ອໍ ຄືອ້າຍຕັ້ງໃຈລົງມາຈາກອາເມລິກາຄັ້ງແລກ ຄິດວ່າລົງມາຫານ້ອງ ມາຫາຜູ້ນີ້ແຫຼະ. ມັນລະໃນມື້ທິດອັນນັ້ນຫັ້ນລະເວົ້າບໍ່ເຂົ້າກັນ. ອໍ ມັນລະເປັນອັນບໍ່ເຂົ້າໃຈ. ຂ້ອຍລະຮ້າຍ ຕ່າງຝ່າຍຕ່າງຜິດ ນ້ອງບໍ່ຂໍ ບໍ່ໂທມາຫາຂ້ອຍ ຂ້ອຍກໍບໍ່ໂທຫາລາວ. ອໍ ລາວກໍບໍ່ໂທຫາຂ້ອຍ ຂ້ອຍກໍບໍ່ໂທຫາລາວ. ຕ່າງຄົນຕ່າງງອກກັນ. ຕ່າງງອກ. ກໍຍັງວ່າບັດນີ້ມາອັນນ່າໄຫວ້ ອັນນ່າຂໍສົມມາຫັ້ນ. ເພິ່ນກໍວ່າຮັບເອົາ ກໍຖາມນ້ອງກໍວ່າໂອເຄເອົາ. ຫຼັງຈາກຫັ້ນມາ ນ້ອງກໍດີໃຈ ເພາະວ່າລາວໄດ້ແລ້ວເດ້ ໄດ້ຈາກອັນນ່ານ້ອງສົມຫວັງລະ ຄວາມໝາຍ ປາມາແລ້ວລາວເອົາ. ໂອ້ ເຂົ້າໃຈບໍ່ລະ? ໂດຍ ເລື່ອງມັນເປັນແນວນັ້ນ. ເຂົ້າໃຈ ເຂົ້າໃຈ. ແມ່ເຂົາກໍດີໃຈ. ອໍ ຄືທາງແມ່ນ້ອງເພິ່ນດີໃຈບໍ່ ທີ່ວ່າອ້າຍກັບໄປຫາ? ດີໃຈທີ່ສຸດ. ດີໃຈທີ່ສຸດ. ເຮັດຈັ່ງໃດບໍ່ດີໃຈຈັ່ງໃດ? ຄັນເວົ້າແລ້ວເວົ້າຫຼາຍກໍເວົ້າບໍ່ໄດ້ ເຮົາກໍ ເລື່ອງອັນນີ້ມັນຄົນອາເມລິກາເນາະ. ໂດຍ ເຮົາກໍມີຢູ່ເລັກໆນ້ອຍໆ ເຮົາກໍຊື້ໃຫ້ເບິດສູ່ອັນສູ່ແນວແລ້ວ. ເຮົາລົງມາ ເຮົາກໍຊື້ລົດລົງມາໂລດ. ເຂົາເຫັນລົດເຂົາກໍ ໂອ້ຍເນາະ ເບິດບ້ານເບິດເມືອງເຂົາກໍດີໃຈເນາະ ອ້າຍນ້ອງເຂົາ. ໂອ້ຍ ລູກເຂີຍ. ຄືຊື້ລົດນີ້ ລົດຫຍັງ ລົດຈັກບໍ່? ບໍ່ແຫຼະ ຂ້ອຍຊື້ລົດໃຫຍ່ 30 ພັນ. ນີ້ລົດລາວຂີ່ຢູ່ນີ້. ລົດສີຂາວແບບ ລົດລາວຂີ່ຕະຫຼອດເດ້. ຂີ່ຕະຫຼອດ. ສີ່ປະຕູຫັ້ນເດ້. ອໍ ລົດສີຂາວ ລົດກະບະຫັ້ນບໍ່? ລົດ ຣີໂວ້ບໍ່ພໍ່? ຣີໂວ້ ຣີໂວ້ ຣີໂວ້. ເວົ້າຊັ້ນໂລດ ຂ້ອຍຊື້ 30 ພັນ ກໍບໍ່ມີເງິນຫຼາຍດອກ. 30 ພັນໂດລານີ້ບໍ່? 30 ພັນໂດລາ ຈາກວຽງຈັນ ແລ້ວກໍຂີ່ລົງມາໂລດ. ອໍ ແມ່ກໍຖາມວ່າ ຊື້ແລ້ວບໍ່ລົດ? ຊື້. ອໍ ມາຮອດໃສແລ້ວ? ຮອດທ່າແຂກ. ມາຮອດໃສແລ້ວ? ໂຮງແຮມນີ້. ມື້ອື່ນ ຂັບລົງມາເອງເລີຍບໍ່? ຂັບລົງແລ້ວ ມັນກໍບໍ່ຍາກນະ ອາເມລິກາຂັບລົດເຕັມຢູ່. ຂ້ອຍລືມ ບໍ່ຍາກ. ໂອ້ ໃຈດີໃຈເນາະ. ໃຈອີ່ຫຼີ. ເອົາມາຈົນຮອດກໍຍັງວ່າ. ໂດຍ ແລ້ວບັດນີ້ຄືອັນ ຕັ້ງແຕ່ວ່າອ້າຍອອກຄລິບແລ້ວ ຄືທາງນ້ອງເພິ່ນນັ້ນໄດ້ຄຸຍຫຼືບໍ່ກັບອ້າຍນະ? ຕັ້ງແຕ່ວ່າອ້າຍອອກຄລິບມາຕອນນັ້ນນະ ທີ່ວ່າອ້າຍອອກຄລິບໂຕທີ່ອັນນ້ອງເພິ່ນ ຕອນນີ້ນ້ອງເພິ່ນງອນອ້າຍເດ້ ນີ້ຕາ. ໂອ້ ກໍຍັງວ່າເລົ່າເລື່ອງໄປຮອດບ້ານນີ້ລະເນາະ ວ່າເອົາ ນ້ອງເພິ່ນກໍເຫັນລົດເນາະ ກໍຢາກຂັບ. ໂອ້ ຢາກຮຽນຂັບລົດ. ເລັກໆນ້ອຍໆ ເຂົາກໍເອົາໄປສອນ ຂັບຢູ່ນຳແຖວນັ້ນລະ ແຖວເຮືອນເພິ່ນ. ຈົນເປັນ. ເອົາເປັນແລ້ວຕອນນີ້ ໃກ້ຊິເປັນແລ້ວ. ແລ້ວກໍຊິໄປເຊັນເອົາລາຍເຊັນ ແລ້ວກໍຈະໃຫ້ນ້ອງຂີ່. ໂອ້ ເພິ່ນກໍດີໃຈຫັ້ນແລ້ວເນາະ. ແນວເຂົາບ້ານເມືອງເຂົາເນາະ ເວົ້າກໍເວົ້າບໍ່ໄດ້ ເຮົາກໍ ໂດຍ ມາແປກປະຫຼາດແດ່. ຄັນຊິເວົ້າຄົນເຮົານີ້ ຢ່າສູ່ເວົ້າໃຫ້ຄົນອາເມລິກາ. ໂດຍ ເຂົາຕັ້ງໃຈລົງມານີ້ ເຂົາເປັນຄົນດີ. ໂດຍ ແຕ່ວ່າຊິຖືກຕົວະກໍໃຫ້ເບິ່ງແດ່. ຢ່າຊົ່ວໃຈງ່າຍຫຼາຍ ຄືຂ້ອຍນີ້ໃຈງ່າຍໂພດ ມື້ດຽວລະເອົາຜິດ. ໂອ້ ໃຫ້ເບິ່ງໄປດົນໆຈັກໜ່ອຍແດ່ ແມ່ນຄວາມ ຂ້ອຍເຄີຍຖືກແລ້ວ. ແລ້ວຜູ້ສາວກໍເວົ້າຢູ່ ຂໍໂອກາດແດ່ເດືອນໜຶ່ງສອງເດືອນ ກໍນັ່ງຄິດແດ່. ຂ້ອຍລະໃຈຮ້ອນ ມີແຕ່ວ່າເອົາໂລດ. ແຕ່ວ່າອ້າຍໃຈຮ້ອນ. ກໍເລີຍມີເລື່ອງສາວນີ້. ກໍເລີຍເປັນແບບວ່າເຮົາຄິດຜິດຊະ ບັດນີ້ເນາະ. ຄິດຜິດກໍຢ່າມັນ ກໍຖືວ່ານັ້ນໄປ ບໍ່ເອົາ ບໍ່ເວົ້າກັນ. ຄວາມຜິດຂອງຂ້ອຍເອງ ຂ້ອຍຮັບ ຂໍໂທດ. ບໍ່ໄດ້ໂທດຄົນອື່ນ. ຂໍໂທດ ຂ້ອຍຂໍໂທດຕົວເອງ ຍອມຜິດ. ແລ້ວກໍຈຶ່ງຄ່ອຍມາຫານ້ອງມິນຕານີ້ ບາດນີ້ນະ ຮັບເອົາ ຂ້ອຍກໍພາຂີ່ລົດຂີ່ລາງຫັ້ນລະ. ບັງເອີນລົດຂ້ອຍ ລົດມາແຕ່ອາເມລິກາ ຂ້ອຍເມືອເອົາເງິນອີກ. ໂອ້ ຄືເມືອເອົາເງິນບໍ່ ທີ່ວ່າເມືອອາເມລິກາ? ເມືອອາເມລິກາ ເມືອເອົາເງິນອີກ. ອ້າ ເຈົ້າໃຈແທ້. ເອົ້າ ຍອດເລີຍ. ຂີ່ຍົນ ເບິ່ງ ຂ້ອຍຂີ່ລົດແທັກຊີຢູ່ນີ້ໄປລົງສະຫວັນ. ຂີ່ຍົນຢູ່ສະຫວັນຫັ້ນໄປວຽງຈັນ. ນອນຢູ່ຫັ້ນຄືນໜຶ່ງ ມື້ເຊົ້າມາກໍຂີ່ຮອດອາເມລິກາ. ໂອ້ ສາມມື້ ສາມມື້ຮອດອາເມລິກາ. ສີ່ມື້ຕາມເບິ່ງ ຮອດອາເມລິກາ ຂ້ອຍຢູ່ສາມມື້ເທົ່ານັ້ນ. ຂ້ອຍໄປໄລ່ເງິນໄລ່ຄຳໄລ່ນີ້ໄລ່ນັ້ນຮຽບຮ້ອຍ ສາມມື້. ຄືເມືອອາເມລິກາຮອດສາມມື້ແລ້ວ ຄິດວ່າເງິນຕົວນັ້ນຕົວນີ້ເອົາມາເລີຍ. ມາເລີຍ ລົງມາອີກ ຈົນມາຮອດພີ້. ບາດແລ້ວກໍຕັ້ງໃຈຊິມາແຕ່ງງານກັບນ້ອງນີ້. ອໍ ບາດນີ້ລະບັງເອີນຂ້ອຍລະມີຜູ້ໜຶ່ງຢູ່ນີ້ ຢູ່ໃນນີ້ ອອກ ຢູ່ນີ້ ອອກຢູທູບ ຂໍຖ່າຍແດ່ວ່າຊັ້ນ ຂ້ອຍກໍມາຮອດມື້ນັ້ນລະ. ມາຮອດ ແຕ່ວ່າສຳລັບຂ້ອຍນີ້ ນ້ອງເອີຍ ນ້ອງມິນຕາເອີຍ ຄິດເອົາເດີ ອັນບໍ່ແມ່ນຄວາມຜິດດອກ. ຂ້ອຍຢາກໃຫ້ອອກ ຢາກໃຫ້ເຂົາຖ່າຍວ່າຂ້ອຍກັບເຈົ້ານີ້ເອົາກັນ. ບໍ່ຕ້ອງຢ້ານໃຜ ໃຜຊິເວົ້າຄວາມບໍ່ດີກໍຢ່າ ຖ້າໃຈເຮົາມັກກັນ ຖ້າໃຈເຮົາມັກກັນ ເຈົ້າບໍ່ຕ້ອງຟັງເຂົາດຽວນີ້ ມີແຕ່ເຮົາສອງຄົນເຂົ້າໃຈກັນນະ. ເຂົ້າໃຈ. ບໍ່ຕ້ອງໄປຟັງ ຄືເຈົ້າເວົ້າຫັ້ນ ມັນ ບໍ່ຕ້ອງໄປຟັງຄວາມຄົນອື່ນເນາະ. ບໍ່ຕ້ອງ ເຂົາຊິວ່າເຈົ້າອັນມາຕົວະບໍ່ ອັນນີ້ອັນນັ້ນກໍຢ່າ. ແລ້ວແຕ່ເຂົາຊິຄິດເນາະ. ແລ້ວແຕ່ເຂົາຊິຄິດ. ແຕ່ວ່າອ້າຍກໍອອກຢູທູບມານີ້ ມາອອກຄັ້ງນີ້ຫັ້ນ ສອງສາມຊ່ອງນີ້ ຊິເວົ້າໃຫ້ນ້ອງຟັງ. ນ້ອງຍັງບໍ່ເຂົ້າໃຈຢູ່ ອ້າຍຈັ່ງຄ່ອຍອອກນີ້. ເຖິງນ້ອງຊິບໍ່ມັກ ນ້ອງກໍຕ້ອງເຂົ້າໃຈ. ຢາກໃຫ້ນ້ອງຫັ້ນຮູ້ວ່າເຮົາຊິເອົາກັນ. ຄັນຕິດປ້າຍໄດ້ ອ້າຍຊິຕິດປ້າຍເລາະເມືອງນີ້. ຂຶ້ນປ້າຍແລ້ວບໍ? ສະເໜ່ລາວແຮງດຽວນີ້ ຢູ່ບໍ່ໄດ້ຊິເອົາ ໃຈອ້າຍເປັນແບບນັ້ນ. ອັນຊິຂຶ້ນປ້າຍ ຕົກລົງຊິຂຶ້ນກັບສົມຫວັງ ຫຼືຂຶ້ນກັບນ້ອງມິນຕາ? ບໍ່ ມິນຕາ. ອ້າຍເວົ້າຜິດ ຕົວນັ້ນແລ້ວໄປແລ້ວ. ບໍ່ ຕົວນັ້ນແລ້ວໄປແລ້ວ ວ່າຂຶ້ນປ້າຍກັບສົມຫວັງນະ. ໂອ້ຍ ຕົວນັ້ນແລ້ວໄປແລ້ວ ຢ່າເວົ້າໃຫ້ລາວ. ອັນນີ້ເຮົາກ່ຽວວ່າ ຕົວນັ້ນແລ້ວໄປແລ້ວ. ອັນນີ້ມານ້ອງມິນຕາ ເຮົາຕັດມາແລ້ວເດ້. ມາຫານ້ອງມິນຕາ ສອງລົດສອງລ້ານ ດີໃຈເບິດ. ໂດຍ ຄັນບ້ານເມືອງອ້າຍນ້ອງເຂົາກໍ ໂອ້ຍ ໄດ້ຜົວອາເມລິກາເນາະ. ຄັນຊິເວົ້າແລ້ວເວົ້າບາບກັນກໍ ເຂົາກໍທຸກກໍຍາກເນາະ. ເຂົາກໍມາຈັ່ງຊີ້ ຄືອ້າຍເອົາມາຄລິບນີ້ ຢາກໃຫ້ທາງນ້ອງມິນຕານະເຂົ້າໃຈອ້າຍເນາະ ວ່າອ້າຍນະຮັກແທ້ ຮັກຈິງຫວັງແຕ່ງ ຫວັງແຕ່ງ ແມ່ນ ບໍ່ຢາກໃຫ້ນ້ອງມິນຕານະນ້ອຍໃຈເນາະ. ກໍຄືຢາກໃຫ້ນ້ອງມິນຕານະເຂົ້າໃຈວ່າອ້າຍມາຫາຄອບຫາຄົວ ຫຼືວ່າຫາລູກຫາເມຍເນາະ. ໂທດເດີນ້ອງເອີຍ. ໂອເຄ ພີ່ນ້ອງ ຫຼັງຈາກໄປເຫັນຄລິບຂອງອ້າຍບ່າວອາເມລິກາເພິ່ນອອກມາເນາະ ກໍຖືວ່າແມ່ນເພິ່ນຢາກໄປຕາມຄວາມຝັນຂອງເພິ່ນ ຢາກສານຝັນຄັ້ງໜຶ່ງໃນຊີວິດວ່າຊັ້ນຊະ ຢາກມີຄວາມສຸກໃນການເລືອກເນື້ອຄູ່ຂອງເພິ່ນເອງ ກໍວ່າແມ່ນ. ແມ່ນ ລາວຕັ້ງໃຈມາຫາເມຍ ລາວວ່າ. ແມ່ນໆ ບາງຄົນກໍຖາມວ່າ ອ້າວ ຢາກໄດ້ເມຍໄປເປັນເຮືອນເປັນຊານ ຄືເອົານ້ອຍແທ້ ນີ້ກໍຄືເພິ່ນຕອບແລ້ວເນາະ. ຄັນເອົາແມ່ຮ້າງແມ່ໝ້າຍ ເພິ່ນບໍ່ຢາກໄປລ້ຽງລູກຊ່ອຍເຂົາ ເພິ່ນວ່າ. ຄັນວ່າເອົາເມຍອາຍຸຍັງນ້ອຍ ກໍພໍຊິສອນໄດ້ແດ່. ແມ່ນ ອັນນີ້ຄວາມພໍໃຈຂອງລາວ. ແມ່ນໆ ເນາະ ທຸກສິ່ງທຸກຢ່າງກໍຄວາມພໍໃຈຂອງລາວ ລາວບໍ່ໄດ້ຫຍຸ້ງກ່ຽວຜູ້ໃດ. ແມ່ນໆ ຖືວ່າແມ່ນຄວາມສຸກຂອງລາວ ບໍ່ໄດ້ເດືອດຮ້ອນໃຜກໍວ່າແມ່ນ. ແຕ່ວ່າທ່ານຜູ້ຊົມກໍເປັນຫ່ວງ ຢ້ານວ່າເນາະ ຢ້ານວ່າບັດຍາມເງິນເບິດແລ້ວຊິເຮັດຈັ່ງໃດ? ບາງຄົນກໍຖາມວ່າ ຄັນບໍ່ມີເງິນນີ້ ຜູ້ສາວນ້ອຍຊິມັກບໍ່? ອັນນັ້ນກໍເປັນອີກເງື່ອນໄຂໜຶ່ງ. ແມ່ນ ປານນັ້ນເຮົາຈະໄດ້ຍິນຂ່າວດອກວ່າເປັນຈັ່ງໃດເນາະ. ແມ່ນ ແລ້ວອີກຢ່າງໜຶ່ງເນາະ ເພິ່ນບອກວ່າເພິ່ນໄດ້ເງິນຣີທາຍເດືອນໜຶ່ງ 2000 ບາງຄົນກໍຊິບອກວ່າເງິນ 2000 ນັ້ນໜ້າຈະໄປຫາຄວາມສຸກ. ອັນນີ້ແຫຼະຄວາມສຸກຂອງລາວ. ນີ້ແມ່ນຄວາມສຸກຂອງເພິ່ນເນາະ ພີ່ນ້ອງເນາະ. ແຕ່ວ່າອັນນີ້ແມ່ນຄວາມຮູ້ສຶກສ່ວນຕົວຂອງແມ່ບ້ານເນາະ ເຮົາໄປເຫັນເພິ່ນວ່າເພິ່ນໄປໃຊ້ຈ່າຍເງິນກັບສິ່ງທີ່ເພິ່ນຢາກມີຄວາມສຸກ ກໍຄືເພິ່ນຕ້ອງການຄົນມາເບິ່ງແຍງໃນເວລາຫຼາຍ ຫຼືວ່າໃນຊ່ວງໄວຊະລາກໍວ່າແມ່ນເນາະ. ອັນນີ້ແມ່ນຄວາມເຫັນສ່ວນຕົວເນາະ ວ່າເຮົາກໍມີຄວາມເປັນຫ່ວງ ຄືສົມມຸດວ່າເພິ່ນໄດ້ເງິນຣີທາຍເດືອນໜຶ່ງ 2000 ແຕ່ວ່າເພິ່ນເອົາມາໃຊ້ຈ່າຍໃນແຕ່ລະເດືອນ ເບິດໄປກັບຄວາມສຸກ ແມ່ນ ໃນແຕ່ລະເດືອນ ແຕ່ລະເດືອນ ໃນແຕ່ລະມື້ ໜຶ່ງ ຄືໄປມີເມຍສາວນ້ອຍ ນອກຈາກຊິເບິ່ງແຍງເມຍໂຕເອງທີ່ອາຍຸຍັງນ້ອຍແລ້ວ ຍັງເບິ່ງແຍງຄອບຄົວຂອງທາງເມຍອີກ. ແມ່ນ ຕ້ອງໄດ້ເບິ່ງແຍງພໍ່ເຖົ້າແມ່ເຖົ້າ ບາດນີ້ຕ້ອງໄດ້ເບິ່ງ ເຮົາກໍບໍ່ຮູ້ວ່າອັນເມຍສາວນ້ອຍນີ້ ເຂົາເຈົ້າຊິມີອ້າຍເອື້ອຍນ້ອງຈັກຄົນເນາະ. ບາດນີ້ໄດ້ເຂີຍໃຈດີ. ແມ່ນ ໄດ້ເຂີຍເມືອງນອກໃຈດີ ມີເງິນກໍຊັບພອດຄົນໃນຄອບຄົວ ເຮົາກໍດີໃຈນຳທີ່ເພິ່ນມີຄວາມເອື້ອເຟື້ອເຜື່ອແຜ່ທີ່ວ່າຊັບພອດທາງເມຍ. ແຕ່ວ່າຢ່າລືມຄິດວ່າ ຖ້າຫາກວ່າມື້ໜຶ່ງເຮົາເຈັບໄຂ້ໄດ້ປ່ວຍ ເຮົາຈະເອົາເງິນກ້ອນໃດເພື່ອມາຮັກສາຕົວເອງ? ລາວຍອມ ລາວຍອມເສຍສະຫຼະ ອັນໃດຊິເກີດຂຶ້ນລາວກໍຍອມ ເພື່ອຄວາມໃຝ່ຝັນຂອງລາວ. ແມ່ນເນາະ ອັນນີ້ຕອນມີແຮງກໍເວົ້າໄດ້ ຕອນເຮົາຍັງມີເຫື່ອມີແຮງ ເຮົາກໍເວົ້າໄດ້ວ່າ ອີ່ຫຍັງຊິເກີດກໍຍອມ ເພາະວ່າຫຼົງສະເໜ່ນ້ອງມິນຕາແຮງເນາະ. ສົມມຸດວ່າເນາະ ສົມມຸດວ່າເກີດກໍລະນີວ່າຢູ່ເມືອງລາວເນາະ ຕອນນີ້ອາກາດ ສະພາບອາກາດມັນຮ້ອນ ແລ້ວເຮົາເປັນສະໂຕຣກບາດນີ້. ໂອເຄ ເຮົາເປັນສະໂຕຣກ ແລ້ວເຮົາກາຍເປັນຜູ້ປ່ວຍຕິດຕຽງ ມັນຕ້ອງໄດ້ໃຊ້ເງິນເປັນຈຳນວນຫຼາຍ. ແມ່ນ ແລ້ວໃຜລະຊິມາເບິ່ງເຮົາບາດນີ້? ເມຍລາວ ເມຍລາວ ຄວາມຫວັງຢູ່ນຳເມຍລາວ. ຄັນບໍ່ມີເງິນກໍເບິ່ງບໍ່ໄດ້ ກໍໄດ້ແຕ່ເບິ່ງ. ຄຳວ່າເບິ່ງນີ້ມັນເບິ່ງໄດ້ແບບແນມເບິ່ງຊື່ໆ ແຕ່ວ່າຊິມາເບິ່ງແຍງດູແລຜູ້ປ່ວຍຕິດຕຽງນີ້ ຖືວ່າແມ່ນລຳບາກທີ່ສຸດເນາະ. ຄືກໍລະນີຂອງແມ່ບ້ານເອງທີ່ເບິ່ງແຍງພໍ່ທີ່ເປັນຜູ້ປ່ວຍຕິດຕຽງເນາະ ເຮົາຕ້ອງໄດ້ຈ້າງພະຍາບານມາເບິ່ງ ທັງໆທີ່ ແມ່ກໍເບິ່ງຊ່ອຍ ນ້ອງກໍເບິ່ງຊ່ອຍ ແຕ່ວ່າມັນກໍຍັງບໍ່ພໍ ເພາະວ່າທຸກຄົນກໍຕ້ອງໄດ້ໄປທຳມາຫາກິນ. ແມ່ນ. ຄືວ່າແມ່ກໍເຖົ້າແລ້ວ ຊິມາເບິ່ງພໍ່ຈັ່ງຊີ້ ເຮົາຕ້ອງຈ້າງພະຍາບານມາເບິ່ງ ແລ້ວກໍຍັງຄ່າຢາ ຍັງຄ່າແພມເພີດເນາະ. ແພມເພີດເນາະ. ແມ່ນ. ຢູ່ນີ້ຮ້ອງໄດເປີ ຢູ່ເມືອງລາວຮ້ອງແພມເພີດເນາະ. ມື້ໜຶ່ງໃຊ້ຈັກອັນ ມັນເວົ້າເຖິງຄ່າໃຊ້ຈ່າຍຫຼາຍໆເນາະ. ແມ່ນ. ຄັນວ່າເຮົາປະຢັດສຸດ ປະຢັດສຸດສະເພາະແຕ່ຄ່າໃຊ້ຈ່າຍຄົນດຽວຍັງເດືອນລະພັນ. ຈັ່ງໃດກໍຢ່າເນາະ ກໍຂໍໃຫ້ລາວໂຊກດີເນາະ. ແມ່ນ. ອັນນີ້ເຮົາກໍຈະຕິດຕາມຂ່າວລາວໄປເລື້ອຍໆ. ແມ່ນ. ອັນນີ້ເຮົາກໍຍົກຕົວຢ່າງມາໃຫ້ຟັງວ່າ ດ້ວຍຄວາມເປັນຫ່ວງວ່າ ຄືເພິ່ນໄປຢູ່ພຸ້ນ ເພິ່ນກະຕົວຄົນດຽວ ເພິ່ນກະຄິດວ່າເອົາເມຍສາວນ້ອຍ ກະຊິຫວັງວ່າມື້ໜຶ່ງຊິມີຄົນມາເບິ່ງມາແຍງຫັ້ນນາ. ແມ່ນ. ອັນນີ້ກະແມ່ນດ້ວຍຄວາມເປັນຫ່ວງ ຢ່າລືມຄິດເຜື່ອເນາະ ຄິດເຜື່ອວ່າມື້ໃດເຮົາເຈັບໄຂ້ໄດ້ປ່ວຍ ລົ້ມໝອນນອນເສື່ອ ເຮົາຊິເອົາເງິນກ້ອນໃດມາເບິ່ງເຮົາເອງ. ໂອເຄເນາະ ເຮົາຕິດຕາມເລື່ອງລາວຂອງລາວຕໍ່ໄປເລື້ອຍໆ. ສຳລັບຄລິບນີ້ເຮົາກໍຈະໄວ້ພຽງເທົ່ານີ້. ແມ່ນ. ເຈີກັນຄລິບໜ້າ. ບາຍບາຍ. ບາຍບາຍ.